ກະເລີ່ມຢາຕະເມີ ຂັງຢາຕະເມີ ຜູ້ຂັງ ລົງເມີຂັງ ຜູ້ໂດນ ອີໃສ່ ຫຼາຍອັນເດ້ ໃສ່ສີແດງຫັ້ນ ຜູ້ສາວວ່າເຮືອນຫຼັງສີແດງ ແຕ່ວ່າລ້ຽວໄປແດງໝົດເລີຍ. ນ້ອງສາວຊື່ຫຍັງ? ຊື່ລິໂຊ ລິໂຊ ຄືວ່າເຄີຍມາຖ່າຍຄລິບນ້ອງຕະກີ້ເລາະ ແມ່ນບໍ່? ແມ່ນ ປີນີ້ໃຫຍ່ເປັນສາວແລ້ວເນາະ ແມ່ນ ປ້າ ເປັນສາວຜູ້ງາມແລ້ວຕອນນີ້ ມາເຫັນນ້ອງສາວ ສາວລິໂຊເນາະ ເຮືອນ ລາວວ່າເຮືອນລາວຫຼັງສີແດງ ແມ່ນ ແຕ່ວ່າເບິ່ງທາງຫຼັງນີ້ແດງໝົດເລີຍ ແມ່ນຫຼັງໃດ ເຈ້ເບິ່ງດູ ຫຼັງທີສາມ ຫຼັງທີສາມ ໜຶ່ງ ສອງ ສາມ ພາໄປເຮືອນໄດ້ບໍ່? ໄດ້ ໄດ້ອະ ຈັກໜ້ອຍພາໄປຫຼິ້ນເຮືອນເດີ ໂດຍ ຜູ້ນັ້ນລົ້ມແລ້ວເນາະ ເອົາ ບັດນີ້ນ້ອງສາວເພິ່ນວ່າຈະພາໄປເບິ່ງເຮືອນບັດນີ້ ແຕ່ວ່າທາງຍ່າງລົງໄປເຮືອນນີ້ ປ້າ ສູ້ຊີວິດ ຄ່ອຍໆເດີ ບັນຍາກາດດີເນາະ ແຕ່ວ່າເສັ້ນທາງມື່ນ ຢ້ານລົ້ມເນາະ ຕ້ອງລົ້ມເດີ ໂທ້ໆ ເຫດຜົນທີ່ຜູ້ສາວຢູ່ບ້ານນີ້ໂສດກໍຍ້ອນວ່າທາງມື່ນເນາະ ບໍ່ມີຜູ້ບ່າວກ້າມາຈີບ. ນ້ອງສາວວ່າເຮືອນຫຼັງສີແດງ ລ້ຽວມາເບິ່ງ ປ້າໂທ້ ແດງໝົດທຸກຫຼັງຄາເຮືອນເລີຍ ຊ່າງເວົ້າໄດ໋ນ້ອງສາວເພິ່ນນີ້. ອັນນີ້ເຮືອນຄົວ ອັນນີ້ເຮືອນຄົວ ອໍ ໂອ້ ລະວັງນ້ອງເດີ ເອົານ້ອງຂຶ້ນເດີ ດຶງສົ່ງໄດ້ ດຶງສົ່ງໄດ້. ບັດນີ້ກໍພານ້ອງສາວເພິ່ນພາມາຫຼິ້ນຢູ່ເຮືອນເນາະ. ອັນນັ້ນກໍແມ່ນເຮືອນໃຫຍ່ ເຮືອນນອນ. ບ່ອນນີ້ກໍແມ່ນເຮືອນຄົວເນາະ ໄວ້ຄົວກິນເຂົ້າ. ມີນ້ອງສາວຈັກຄົນ? ບໍ່ມີ ມີແຕ່ອ້າຍ. ອ້າຍຈັກຄົນອ້າຍນະ? ໜຶ່ງຄົນ. ມີອ້າຍຜູ້ໜຶ່ງ. ຢູ່ເຮືອນ. ອໍ ເອົາເມຍລະຕິ? ຍັງ. ອ້າຍຈັກປີລະອ້າຍນະ? ປະມານ 16 ປີ. ອໍ ອ້າຍ 16 ປີ ນ້ອງສາວ 13 ປີ. ເດືອນ 9 ກໍໄປເຂົ້າໂຮງຮຽນເນາະ. ແມ່ນ. ເຂົ້າຢູ່ຈັນຫວ່າງຫັ້ນເນາະ. ຍ່າງໄປບໍ່ ຫຼືຂີ່ລົດໄປ? ຍ່າງໂລດ. ນອນຢູ່ໂຮງຮຽນຕິ? ຍ່າງ ບາງເທື່ອກະນັ່ງລົດ ບາງເທື່ອກະຍ່າງ. ນອນຢູ່ໂຮງຮຽນແຫຼະເນາະ? ບໍ່ນອນ ທ່ຽວເອົາ. ປ້າ ຄັນມື້ຂີ່ລົດກະສະບາຍເນາະ. ຕື່ນແຕ່ເຊົ້າ. ຈັກຊົ່ວໂມງຍ່າງໄປໂຮງຮຽນນີ້? ປະມານຊົ່ວໂມງໜຶ່ງ. ຊົ່ວໂມງໜຶ່ງ. ໄປຕັ້ງແຕ່ 6 ໂມງ. ຮອດຈັກໂມງ? ຮອດ 7 ໂມງ. ປ້າ ເຂົ້າໂຮງຮຽນ 8 ໂມງ. ນ້ອງສາວເພິ່ນວ່າຍ່າງໄປໂຮງຮຽນຊົ່ວໂມງປາຍເນາະ. ສະເພາະຍ່າງໄປ ຕື່ນແຕ່ເຊົ້າໆ ໜຶ້ງເຂົ້າຄົວກິນແລ້ວ ແລ້ວກະໄປ ຍ່າງໄປໂຮງຮຽນເນາະ. ກິນເຂົ້າຢູ່ໂຮງຮຽນ. ກິນເຂົ້າຢູ່ໂຮງຮຽນເຕີບເນາະ. ໂອ້ ຄືບໍ່ ຢ້ານບໍ່ທັນ ຄືບໍ່ນອນຢູ່ພຸ້ນເອົາ? ເຂົາບໍ່ໃຫ້ນອນ. ເອີ ເຮືອນຜູ້ໃດຢູ່ບໍ່ໄກປານໃດກໍບໍ່ໃຫ້ນອນເນາະ. ນ້ອງສາວເພິ່ນກໍ ໂອ້ ກໍຖືວ່າໄກເດ້ ຍ່າງຊົ່ວໂມງປາຍເນາະ. ອັນນີ້ກໍເປັນຄວາມແຕກຕ່າງເນາະ ນັກຮຽນເພິ່ນເຂົ້າຢູ່ດອຍ ປ້າ ຍ່າງຊົ່ວໂມງໜຶ່ງໄປໂຮງຮຽນນະ. ມີແຟນແລ້ວບໍ່ນີ້? ໂສດ. ແມ່ນແທ້ບໍ່ນໍ? ນ້ອງສາວເພິ່ນຍັງໂສດຕອນນີ້. ມື້ນີ້ກໍມານັ່ງຫຼິ້ນນຳນ້ອງສາວເພິ່ນເນາະ. ຕອນນີ້ກໍຍາມແລງແລ້ວເນາະ ນ້ອງສາວເພິ່ນເລີ່ມຈະເຮັດວຽກຫໍວຽກເຮືອນແລ້ວໄດ໋ບັດນີ້ ລ້າງຖ້ວຍລ້າງບ່ວງ ໜຶ້ງເຂົ້າຄົວກິນເນາະ. ຊິໄປໃສຕໍ່ດຽວນີ້? ໄປຕັກນ້ຳ. ຕັກນ້ຳອະ. ບ່ອນຕັກນ້ຳຢູ່ນີ້ເນາະ. ໂອ້ຍ ຈິລົງ. ຕອນນີ້ນ້ອງສາວເພິ່ນລ້າງຖ້ວຍແລ້ວ ແລ້ວກະມາຕັກນ້ຳເນາະ. ອັນນີ້ຈະແມ່ນບ່ອນຕັກນ້ຳ ມາຕັກທຸກເຊົ້າທຸກແລງເນາະ. ເອົາ ເຮືອນນ້ອງສາວເພິ່ນຢູ່ໄກເດ້ ບາດນີ້ຈຳເປັນເນາະ. ຄັນເຮືອນຢູ່ມໍ່ສະບາຍເນາະ ເຮືອນຢູ່ມໍ່ເນາະ ບໍ່ໄດ້ຍ່າງໄປໄກນະ. ແຕ່ວ່າເຮືອນນັ້ນນີ້ຢູ່ໄກ ເອີ ຢູ່ໄກ. ສ່ອງກະຕຸກນີ້ຕິ? ຍ່າງຊ້າເດີ. ນ້ອງສາວເພິ່ນຍ່າງໄວກວ່າເນາະ ຂະໜາດວ່າຫາບນ້ຳ ຈັບນ້ຳແບບນັ້ນໄປນະ. ໂອ້ ທາງມື່ນ. ວິຖີຊີວິດຊາວດອຍເນາະ ໝູ່ບ້ານຈອມດອຍ ບັນຍາກາດຍາມແລງ. ນ້ອງສາວເພິ່ນມາຕັກນ້ຳເນາະ ຕັກທຸກເຊົ້າທຸກແລງເລີຍແມ່ນບໍ່? ແມ່ນ. ຕອນເຊົ້ານີ້ມາຈັກໂມງມາຕັກນ້ຳນີ້? 7 ໂມງ. 7 ໂມງເຊົ້າ ຕອນແລງກະ 5 ໂມງແລງປະມານນີ້ເນາະ. ໂອ້ ຍາມຝົນນີ້ມື່ນເດ້ ເບິ່ງ ຢ້ານລົມເດ້ນີ້. ໂອ້ ຂຶ້ນໄປເທິງພຸ້ນເນາະ ບໍ່ມື່ນຕິເທິງພຸ້ນນະ. ເບິ່ງ ຍ່າງຕາມຮອຍນ້ອງສາວເພິ່ນ. ໂອ້ ບໍ່ມື່ນເນາະ. ໂອ້ ນ້ອງສາວເພິ່ນຮູ້ທາງໄປ ບໍ່ໄດ້ມື່ນ ບໍ່ມື່ນນະ. ເຮົາບໍ່ຮູ້ ເຮົາຍ່າງໄປມັນກໍມື່ນ. ພຸ້ນ ນ້ອງສາວຍ່າງບັກໄວ ຍ່າງໄປບໍ່ທັນເລີຍ. ເອົາ ບໍ່ລຶ້ງເນາະ. ປ້າ ບັນຍາກາດຄັກຂະໜາດເຮືອນນ້ອງສາວນະ. ດ້ານນີ້ກໍເປັນໄຮ່ເນາະ ໄຮ່ເຂົ້າ. ອັນນີ້ແມ່ນເຮືອນຄົວເນາະ ເຮືອນຈະມີສອງຫຼັງ ເຮືອນນ້ອຍເປັນເຮືອນຄົວ ເຮືອນໃຫຍ່ກໍໄວ້ອັນນອນເນາະ. ເອົາມາໄວ້ນີ້ຕິ. ຕັກນ້ຳແລ້ວກໍມາໄວ້ນີ້ເນາະ. ຈັກຖ້ຽວມື້ນີ້ນະ? ໄປຕື່ມບໍ່ ຫຼືພໍແລ້ວ? ພໍແລ້ວເນາະ. ອໍ ໂອ້ ບັນຍາກາດດີຂະໜາດບ່ອນນີ້ນະ. ເບິ່ງລູກຫອຍຢູ່ອັນນອກຫັ້ນແຫຼະ. ມີຫອຍບໍ່? ໂອ້ ເພິ່ນໄປຊອກຫອຍມາເນາະ. ຮຽບຮ້ອຍ ເຕັມແລ້ວບັດນີ້ນະ. ສຳເລັດ ສຳເລັດແລ້ວເນາະ ວຽກເພິ່ນ ໄດ້ສອງວຽກແລ້ວມື້ນີ້ນະ ລ້າງຖ້ວຍແລ້ວ ແລ້ວກະຕັກນ້ຳບັດນີ້. ໂອ້ ໄດ້ຂອງກິນມາຫຼາຍບັດນີ້ນະ. ເບິ່ງ ມື້ນີ້ສຸດຍອດເລີຍມື້ນີ້ນະ. ໄດ້ອາຫານການກິນຫຼາຍເນາະ ພໍ່ແມ່ນ້ອງສາໄປໄຮ່ໄປສວນມາ ຍາມກັບກະບໍ່ໄດ້ກັບມາລ້າໆເນາະ ໄດ້ຂອງຄົບຂອງກິນພ້ອມນີ້. ນີ້ຈະແມ່ນນີ້ເນາະ ນີ້ ມີກະຮອກ ມີນົກ ນີ້ ມີຕົວໜູ ແລ້ວກະມີເຈຍ. ໂອ້ ນີ້ເຈຍ ມີເຈຍໄດ້ຈັກໂຕເນາະ ໜຶ່ງ ສອງ ສາມ ສີ່ ຫ້າໂຕເນາະ. ໂຕເຈຍໄດ້ຫ້າໂຕ ແລ້ວກະໄດ້ໂຕນົກ ໂຕນົກໂຕໜຶ່ງເນາະ ນີ້ໂຕນົກນີ້. ເປັນກະຮອກເນາະນີ້ເນາະ. ອັນນີ້ມັນໂຕເຫງັນ ປ້າ ໃຫຍ່ແທ້ໃຫຍ່ວະນີ້. ເພິ່ນໃສ່ກັບໜູລະໄດ້ເນາະ. ທາງດ້ານນີ້ກໍແມ່ນຫອຍນີ້ ຫອຍເກາະ ແຕ່ໂຕໃຫຍ່ໆນີ້ ເປັນຫອຍຫຍັງເນາະນີ້ ຄືຫອຍເກາະແຕ່ບໍ່ແມ່ນເນາະ ໂຕໃຫຍ່ກວ່າຫອຍເກາະຕື່ມ. ນີ້ກໍແມ່ນເຫັດອັນນີ້ນະ ອັນນີ້ກໍ ປ້າ ໂທ້ໆໆ ອັນນີ້ແມ່ນໜໍ່ຫຍັງນີ້? ໜໍ່ມັນ ບັກໃຫຍ່ເນາະ ມີໝາກປີພ້ອມ ສຸດຍອດເລີຍເນາະ. ດຽວຈະໃຫ້ເບິ່ງອາຫານການກິນມື້ນີ້ ພໍ່ແມ່ນ້ອງສາວເພິ່ນໄປໄຮ່ໄປສວນມາ ຍາມກັບມານີ້ບໍ່ໄດ້ກັບມາລ້າໆເນາະ. ປ້າໂທ້ ອາຫານການກິນ ອາຫານປ່າເນາະ ແຊບຂະໜາດ. ບາດນີ້ເບິ່ງເມນູ ຢູ່ໃນເມືອງຈະໄດ້ກິນສ່ຳນີ້ນີ້ບໍ່ແມ່ນເລື່ອງງ່າຍເນາະ ຢູ່ໃນເມືອງນີ້ ອາຫານປ່ານີ້ບໍ່ໄດ້ກິນງ່າຍໆເນາະ. ຈະມີຕົວເຈຍ ໜຶ່ງ ສອງ ສາມ ສີ່ ຫ້າເນາະ ເຈຍຫ້າໂຕ ແລ້ວກໍມີຕົວນົກນີ້ ຕົວນົກພ້ອມ ແລ້ວກໍມີຕົວກະເລັນນີ້ ສັດປ່າເນາະ ຊາວບ້ານວ່າເອີ້ນຕົວກະເລັນອັນນີ້. ອັນນີ້ເອີ້ນຕົວກະຮອກເນາະ ນີ້ ຕົວກະຮອກ. ອັນນີ້ກໍແມ່ນເຫັດ ເຫັດປ່າເນາະ. ອັນນີ້ແມ່ນຕົວຫອຍ ມີຫອຍເກາະເນາະ ໂຕນ້ອຍໆແມ່ນຫອຍເກາະ ແຕ່ວ່າໂຕໃຫຍ່ນີ້ຊາວບ້ານເອີ້ນຫອຍຂົມເນາະ. ແຕ່ວ່າເມນູຈະແກງບໍ່ ຫຼືວ່າຂົ້ວບໍ່ ເບົາຫຼັງກໍບໍ່ຮູ້ ເພາະວ່າບໍ່ເຄີຍເຮັດເມນູຫອຍຂົມນີ້ຈັກເທື່ອເນາະ. ຫາກໍມາເຫັນເປັນຄັ້ງແລກທີ່ວ່າເຫັນຫອຍຂົມໂຕໃຫຍ່ແບບນີ້ນະ. ໂອ້ ນີ້ໝາກປີກໍໃຫຍ່ຕື່ມບາດນີ້. ນີ້ໝາກປີ ໜໍ່ກໍໃຫຍ່ເນາະ ບໍ່ທຳມະດາ. ຖືວ່າສ່ຳນີ້ຖືວ່າ ປ້າ ຫຼາຍເນາະ. ຖ້າວ່າຊື້ຢູ່ໃນເມືອງນີ້ແພງເດ້ ໜ້າຈະປະມານ 7-8 ແສນກີບນີ້ແຫຼະ ຖ້າວ່າຊື້ອັນນີ້ ແພງເນາະ. ແຕ່ວ່າຢູ່ດອຍນີ້ເພິ່ນບໍ່ໄດ້ຊື້ ຢູ່ດອຍນີ້ບໍ່ຈຳເປັນຕ້ອງເສຍເງິນຫຼາຍເນາະ ຕຽມອຸປະກອນເຂົ້າປ່າກໍໄດ້ກິນອາຫານແຊບໆແບບນີ້ລະ. ເກັ່ງເນາະ. ເຮັດຫຍັງກິນມື້ນີ້ນະ? ມື້ນີ້ເຮັດແກງອັນນັ້ນ ແກງກະຮອກ. ແກງກະຮອກ. ເຄີຍກິນອັນນ່າ ອັນໜໍ່ມັນບໍ່? ເຄີຍ ເຄີຍ. ກິນບໍ່? ຊິກິນແລ້ວເອົາໄປ. ບໍ່ເອົາກໍໄດ້ ເກງໃຈ. ບໍ່ຕ້ອງເກງໃຈກໍໄດ້. ນ້ອງສາວເພິ່ນວ່າຈະເອົາອັນໃຫ້ເນາະ ແຕ່ວ່າເກງໃຈ ບໍ່ເອົາດີກວ່າ. ໂອ້ ໃຈດີແທ້ເນາະ ນ້ອງສາວເພິ່ນນີ້. ປ້າ ໄດ້ຂອງກິນຫຼາຍ ໄດ້ຫຼາຍວ່າຂອງກິນເນາະ. ໜັກ ໄປວ່າເດນະ. ປ້າ ອາຫານແລງເພິ່ນ. ເກງໃຈ. ເອົາມາໄວ້ເນາະ. ອັນນີ້ກໍໜຶ້ງເຂົ້າບາດນີ້ ອຸ່ນເຂົ້າ ອຸ່ນເຂົ້າກິນເນາະ. ຕອນນີ້ນ້ອງສາວເພິ່ນເຮັດວຽກແລ້ວ ກໍຊິໄປອາບນ້ຳເດ້ບາດນີ້. ອາບບ່ອນອັນຕັກນ້ຳພຸ້ນຕິ? ດຽວໄປເບິ່ງນ້ອງສາວເພິ່ນອາບນ້ຳໜ້ອຍໜຶ່ງ ກໍຊິກັບແລ້ວເນາະ ເພາະວ່າແລງແລ້ວບາດນີ້. ເລີ່ມມືດເລີ່ມຄ່ຳແລ້ວເນາະ. ດຽວຊິຍ່າງໄປທາງພຸ້ນ ກໍໂຄ້ງຂຶ້ນມານີ້ເນາະ. ຕອນນີ້ກໍມາຮອດບ່ອນນ້ອງສາວເພິ່ນຈະອາບນ້ຳເນາະ. ຕຽມຈະອາບນ້ຳ. ໂອ້ ໜາວແລ້ວບາດນີ້. ບ່ອນອາບນ້ຳນີ້ກໍບັນຍາກາດຄັກຂະໜາດເນາະ. ພຸ້ນ ຊົມວິວ ຊົມວິວໄຮ່ເຂົ້າ. ໂອ້ ເຢັນບໍ່ນ້ຳນີ້? ເຢັນ ເຢັນ. ເຢັນຈົນວ່າໜາວເລີຍເນາະ. ຕອນນີ້ນ້ອງສາວເພິ່ນກໍເຮັດວຽກແລ້ວເນາະ, ລ້າງຖ້ວຍລ້າງບ່ວງແລ້ວ, ໜຶ້ງເຂົ້າແລ້ວ, ແລ້ວກໍຕັກນ້ຳກໍແລ້ວແລ້ວ, ມີແຕ່ອາບນ້ຳເນາະ. ຕຽມຊິອາບນ້ຳຕອນແລງເນາະ. ຈັກໜ້ອຍບ່າວລັງໄກກໍກັບແລ້ວເນາະ. ດຽວຊິກັບແລ້ວເດ້ນີ້. ຄັນຢູ່ຕໍ່ນ້ອງສາວລາວຊິບໍ່ກ້າອາບນ້ຳເລີຍເນາະ. ກຳລັງລ້າງໜ້າກ່ອນຕອນນີ້ນະ. ໃຊ້ສະບູຫຍັງລ້າງໜ້ານີ້? ສະບູໝາກກ້ຽງ. ສະບູໝາກກ້ຽງອະ. FC ຄົນໃດໃຈດີ ຝາກສະບູມາໃຫ້ນ້ອງສາວເພິ່ນແດ່. ຕອນນີ້ໃຊ້ສະບູໝາກກ້ຽງ. ໂອ້ ຮູ້ຄວາມໃນນ້ອງສາວເພິ່ນນະ. ອາຍຸແຕ່ 13 ປີ ແຕ່ວ່າເຮັດວຽກເຮືອນເກືອບຄົບໝົດທຸກຢ່າງເນາະ. ພໍ່ແມ່ໄປໄຮ່ໄປສວນມາ ລາວກະເຮັດວຽກຢູ່ເຮືອນຖ້າເນາະ, ຕັກນ້ຳ ໜຶ້ງເຂົ້າ ລ້າງຖ້ວຍເນາະ. ເຮັດວຽກແລ້ວ ລາວກະມາອາບນ້ຳບາດນີ້, ຕຽມຈະອາບນ້ຳແລ້ວບາດນີ້. ອັນນີ້ກັນ ສາວນ້ອຍກໍຕຽມຈະມາອາບນ້ຳຄືກັນບາດນີ້. ອັນນີ້ກໍເປັນວິຖີຊີວິດຂອງນ້ອງສາວເພິ່ນເນາະ ຢູ່ເຂດນອກເມືອງ. ແຕ່ວ່າຕອນອາບນ້ຳນີ້ບໍ່ໄດ້ເກັບພາບຕອນອາບນ້ຳໃຫ້ເບິ່ງເດີ. ຕາມັນໂອນໃຫ້ຂຶ້ນ. ໂອເຄເນາະ ຄລິບນີ້ມາຮອດນີ້ກະ ບ່າວລັງກໍໄດ້ຂໍອະນຸຍາດຈະຈົບຄລິບພຽງເທົ່ານີ້ກ່ອນ ເພາະວ່າແລງແລ້ວເນາະ ຈະກັບບ້ານ. ອີກຢ່າງນ້ອງສາວເພິ່ນກະຈະອາບນ້ຳເດ້ເນາະ. ບາຍ. ກັບກັນເດີ. ໂດຍ. ມື້ໜ້າມາຫຼິ້ນນຳຕື່ມ. ໂອເຄ ເອົາ ມາຮອດນີ້ກະ ບ່າວລັງກະຂໍຂອບໃຈພໍ່ແມ່ພີ່ນ້ອງທີ່ວ່າເຂົ້າມາເບິ່ງມາຊົມຄລິບຂອງບ່າວລັງເນາະ ຕັ້ງແຕ່ຕົ້ນຄລິບຈົນຈົບຄລິບເນາະ. ໃຜທີ່ວ່າເບິ່ງແຕ່ຕົ້ນຈົນຈົບຄລິບ ຖືວ່າເປັນສ່ວນໜຶ່ງເລີຍໃນການສະໜັບສະໜູນເນາະ ການຖ່າຍຄອນເທັນຂອງບ່າວລັງເນາະ. ເກັບພາບເບິ່ງໜ້ອຍໜຶ່ງຕື່ມ ງາມແທ້ເນາະ. ບ່ອນນັ້ນກໍເປັນບ່ອນນ້ອງສາວເພິ່ນອາບນ້ຳ. ໂອ້ ສະບາຍເນາະ ນ້ຳກອກຢູ່ໜ້າເຮືອນນີ້. ເຮືອນຢູ່ນີ້ຕິ? ແມ່ນບໍ່? ອໍ ນຶກວ່າເຮືອນຢູ່ນີ້ເນາະ. ສາວເພິ່ນມາລ້າງລົດ ຊື້ລົດໃໝ່ບໍ່ນີ້? ໂອ້ ເຮືອນຫຼັງນີ້ຖືວ່າໂຊກດີເດ້ ເພາະວ່າຢູ່ຂ້າງເຮືອນແບບນີ້ຈະມີນ້ຳກອກແບບນີ້ເນາະ ບໍ່ໄດ້ໄປອາບ ບໍ່ໄດ້ໄປຫາບນ້ຳຢູ່ໄກ. ຕື່ນເຊົ້າມາກໍມາຕັກນ້ຳຢູ່ນີ້ໃຊ້ໄດ້ເລີຍເນາະ. ເປັນເຮືອນຢູ່ແຄມທາງ. ວ້າ ຄັກຂະໜາດ ບັນຍາກາດຢູ່ບ້ານ. ທາງດ້ານນັ້ນຈະແມ່ນຕົວເມືອງເນາະ ຖ້າວ່າບໍ່ມີນ້ຳໝອກປົກຄຸມແບບນີ້ນີ້ ເຫັນຕົວເມືອງເລີຍເນາະ. ແຕ່ວ່າມື້ນີ້ບັນຍາກາດນ້ຳໝອກຫຼາຍເນາະ ຄືກັບຕອນ ຄືລະດູໜາວເລີຍຕອນນີ້ນະ ຄືບັນຍາກາດຕອນເຊົ້າລະດູໜາວເນາະ. ອັນນີ້ກໍແມ່ນບ້ານພູສອນເນາະ. ເອີ້ນລາວວ່າແມ່ນຜູ້ສາວ ແຕ່ບໍ່ຮູ້ວ່າສ້າງຄອບຄົວແລ້ວຫຼືບໍ່. ເອີ້ນຜູ້ສາວໄປກ່ອນ. ບິ່ງບັນຍາກາດວິວບ້ານເນາະ. ປ້າ ນ້ຳໝອກ ທະເລໝອກປົກຄຸມເລີຍເນາະ. ບ້ານນີ້ຢູ່ຈອມດອຍເນາະ ຢູ່ຈອມດອຍ ບ່ອນສູງແທ້ສູງວ່ານະ. ບັນຍາກາດນີ້ຄ່ອນຂ້າງທີ່ຈະໜາວຕະຫຼອດນະ ອາກາດນະ. ເຖິງວ່າມາຕອນສວຍກໍຍັງມີນ້ຳໝອກແບບນີ້ເນາະ. ປ້າ